ຫຼັງນີ້ໃຫຍ່. ທາງນັ້ນນ້ຳເຊາະແຮງ ເຮືອນແຕ່ລະຢາກບໍ່ເຫຼືອພໍຫຼັງເລີຍ. ແຕ່ກ່ອນນີ້ມີເຮືອນຫຼາຍບໍ່ແຖວ? ແມ່ນ ເຮົາກໍຢູ່ນີ້ຄືກັນແຫຼະ ເລົ້າເຂົ້າເລົ້າເຫຍື່ອກໍຢູ່ນີ້ເບິດ. ອໍ ແປດວ່າຊິມາປຸກຢູ່ນີ້ຄືກັນ ຍ້ອນເປັນຂອງຜູ້ເຖົ້າເພິ່ນ. ຫຼັງຄານີ້ຍັງເຫຼືອເທົ່າໃດເນາະ ໃຜກະຊິຮູ້ຊິເຫັນກະ ຫຼັງຄານີ້ຄົນຂີ່ຫຼາຍໆຫັ້ນ. ອໍ ຄົນຂີ່ຫຼາຍໆ ຜູ້ນ້ອຍຜູ້ໃຫຍ່ນັ່ງຢູ່ເທິງ. ຫຼົບນ້ຳຖ້ວມ ແລ້ວກໍເອົາໂຕະເອົາຕັ່ງລຽນ ແລ້ວກໍພັບເພດານຂຶ້ນ ແລ້ວກໍຂຶ້ນຢູ່ເທິງຫຼັງຄາ. ເຊົ້າມື້ນີ້ຢູ່ທີ່ບ້ານກະແສະ ເມືອງສະໜາມໄຊຄືເກົ່າພີ່ນ້ອງ. ສອງມື້ສອງຄືນ ຄືນນີ້ກໍຄືທີ່ນອນ ເຮົາກໍນອນຢູ່ເຮືອນອ້າຍເພິ່ນຄືເກົ່າ ອ້າຍສົມລິດ. ອັນນີ້ກ່ອນຊິກັບບ້ານມື້ນີ້ ມື້ນີ້ຄືຊິໄດ້ເມືອບ້ານຢູ່ ສອງມື້ສອງຄືນ ມາເຮືອນອ້າຍເພິ່ນ. ໂອ້ ຄັ້ງແລກໄດ໋ ທີ່ໄດ້ມາເປັນຈັ່ງຊີ້ ແຕ່ວັນທີ 10 15 ເນາະ ລົງມາ ມື້ນີ້ວັນທີ 17. ແມ່ນບໍ່? ແມ່ນ ແຕ່ວັນທີ 15 ລົງມາ ມື້ນີ້ວັນທີ 17. ນີ້ກໍກ່ອນຊິກັບບ້ານກິນເຂົ້າກ່ອນ ເຮືອນອ້າຍໃຫຍ່ເພິ່ນ ມື້ນີ້ກໍ ມາ ມາ ກິນນຳກັນເດີ ອາຫານ ໂອ້ ໂຕ ບໍ່ມີຫຼາກຫຼາຍ ອາຫານແບບບ້ານນາບ້ານນານີ້ແຫຼະນີ້. ແຕ່ເພິ່ນເຮັດນີ້ມັນຊິມີຫຍັງ ມີປີ້ງເນາະ ມີປີ້ງ ອາຫານມີແຕ່ແນວແຊບໆ. ອາຈານບົວເງິນເພິ່ນມາຢາມ. ເພິ່ນບໍ່? ມື້ນີ້ຜ່ານບ້ານຮ້າງຄືເກົ່າ ມາແຕ່ບ້ານກະແສະ ເມືອງສະໜາມໄຊ ແຂວງອັດຕະປື. ຫຼັງຈາກໄປຢູ່ຫັ້ນສາມມື້ສອງຄືນ ແຕ່ວ່າອາຈານເພິ່ນມາຢາມບ້ານເກົ່າເນາະ ບ້ານຜູ້ຂ້າ ແມ່ນບ້ານທ່າຫີນ ໃນສະໄໝ 2018 ສະໄໝອັນສິ່ງທີ່ບໍ່ຄາດຄິດເກີດຂຶ້ນມາ ກໍຄືເຂື່ອນແຕກເມືອງສະໜາມໄຊ ແຂວງອັດຕະປື. ງຽບແນ່ກໍງຽບແລ້ວ ເພາະວ່າປັດຈຸບັນນີ້ກໍທາງຂັ້ນເທິງເພິ່ນໄດ້ຍ້າຍໄປຢູ່ໃກ້ເທດສະບານສະໜາມໄຊ ໄປສ້າງບ້ານຢູ່ຫັ້ນ ເຮັດຈັດສັນໃຫ້ທາງປະສົບໄພ ແລ້ວກໍໄດ້ຊື່ໃໝ່ເນາະ ບໍ່ໄດ້ເອີ້ນແລ້ວບ້ານທ່າຫີນ ເປັນເອີ້ນວ່າບ້ານດົງບາກໃໝ່ຫີນຄຳ ແລ້ວກໍບ້ານດົງບາກໃຫຍ່ເປັນບ້ານໃຫຍ່ ມີສອງຄຸ້ມ ຄຸ້ມບ້ານໃໝ່ເກົ່າ ແລ້ວກໍຄຸ້ມທ່າຫີນເກົ່າ. ດຽວນີ້ເຂົາເອີ້ນວ່າຄຸ້ມດົງບາກໃໝ່ ແລ້ວກໍຄຸ້ມຫີນຄຳ ທ່າຫີນນັ້ນເປັນຫີນຄຳ ບ້ານໃໝ່ເປັນດົງບາກໃໝ່ ຢູ່ໃນບ້ານດົງບາກ ເມືອງສະໜາມໄຊ ແຂວງອັດຕະປື. ຜູ້ໃດບໍ່ທັນໄດ້ຮູ້ໄດ້ເຄີຍ ກໍໂຮງໝໍເມືອງສະໜາມໄຊ ເຂົາຍ້າຍໄປຕັ້ງຢູ່ບ້ານດົງບາກຫັ້ນ ກໍບໍ່ໄດ້ຢູ່ໃນເທດສະບານ ວ່າເປັນທຶນປະສົບໄພເພິ່ນໄດ້ຊ່ວຍເຫຼືອກໍຫຼາຍແດ່ ກໍເລີຍຂັ້ນເທິງຫັ້ນໄດ້ສ້າງໂຮງໝໍໂຮງຫຍັງເປັນຫຼັງໃຫຍ່ຫັ້ນນະ. ໂດຍ ກໍເລີຍໂຮງໝໍເກົ່າຢູ່ເທດສະບານ ກໍເພິ່ນເຮັດຫ້ອງການ ກໍຢູ່ນີ້ເປັນໂຮງໝໍເມືອງຕໍ່ໄປ. ນີ້ແຫຼະວ່າເປັນບ້ານຮ້າງ. ເອີຍ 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 ເປັນບ້ານຮ້າງ ຫຼັງນີ້ໃຫຍ່ຄັກ ຫຼັງນີ້ໃຫຍ່. ເສຍດາຍ ຖິ້ມລະໆ ສ້າງແລ້ວ ຈົບງາມ. ຄັນວ່າບໍ່ເກີດອຸທົກກະໄພນີ້ ຊິເປັນບ້ານທີ່ໃຫຍ່ ແລ້ວກະຮັ່ງມີຄັກຈະເລີນ. ກະດານເຮືອນເປັນຫຼັງນີ້ແຫຼະ ເຮືອນແລ້ວ ເຮັດແລ້ວເປັນຫຼັງ ຫຼັງນີ້ນີ້. ໂອ້ ຖ້າສະເພາະບ້ານທີ່ຫັ້ນ ທາງນີ້ແຫຼະຄົນຕາຍ. ອໍ ບັດຢູ່ໃນບ້ານບໍ່ໄດ້ຕາຍອີກ. ອໍ ຢູ່ແຖວນັ້ນ ນ້ຳມັນມາແຮງ. ນີ້ໂຮງຮຽນ ໂຕເຫັນຄົນຂີ່ຫຼາຍໆ. ຮະ? ໂຮງຮຽນນີ້ແຫຼະ ເຫັນຄົນນັ່ງເທິງຫຼັງຄາຫຼາຍ ໆ. ໂອ້ ຫຼັງນີ້ນີ້. ແມ່ນ ມັນເປັນໂຄງສ້າງຂອງຍີ່ປຸ່ນເດ້. ອໍ ເປັນໂຄງສ້າງຂອງຍີ່ປຸ່ນ ມັນຈະແຂງແຮງແດ່. ມັນບໍ່ເຊາະ. ທາງນັ້ນນ້ຳເຊາະແຮງ ເຮືອນກໍຢາກບໍ່ເຫຼືອພໍຫຼັງເລີຍ. ແຕ່ກ່ອນນີ້ມີເຮືອນຫຼາຍບໍ່ແຖວ? ແມ່ນ ເຮົາກໍຢູ່ນີ້ຄືກັນແຫຼະ ເລົ້າເຂົ້າເລົ້າເຫຍື່ອກໍຢູ່ນີ້ເບິດ. ອໍ ແປດວ່າຊິມາປຸກຢູ່ນີ້ຄືກັນ ຍ້ອນເປັນຂອງຜູ້ເຖົ້າເພິ່ນ. ຢູ່ນີ້ຊິເປັນຂອງເຮົາເອງຫັ້ນນະ. ໂດຍ. ເປັນໄມ້ຊອກໄມ້ເສັ້ນກໍເອົາມາໄວ້ຢູ່ນີ້ແດ່ ໄວ້ຢູ່ຫັ້ນແດ່ ເລົ້າເຂົ້າ ເຂົ້າເທິງເລົ້າກໍຢູ່ນີ້ເບິດ. ອໍ ເຫຼືອແຕ່ຕີນຕັ້ງຊີມັງ. ອໍ. ຂ້າງເຮືອນຫຼັງແດງໆໄປອີກປະມານສີ່ຫ້າຕອນດິນ. ດິນຈັດສັນທາງນີ້ 20-40 20-40 ເດ້. ອໍ ຕາມໂລຕົວນີ້ ເຮັດແລ້ວກໍເຮັດເປັນໂລ ເປັນໂລ ເປັນໂລ ແຮງປະຊາຊົນນີ້ແຫຼະເຮັດ. ເພາະວ່າຢູ່ນີ້ຫັ້ນ ແຕ່ລະປີຫັ້ນ ບໍ່ວ່າຈະເປັນປີ 96 ປີ 68 ເຂົາວ່ານ້ຳຖ້ວມສະໜາມໄຊແຮງ ສ່ວນຫຼາຍໆສູງໆ ຍັງບໍ່ທໍ່ເຂື່ອນແຕກ. ນ້ຳມັນແຮງ ເພາະວ່າຢູ່ນີ້ຫຼຸບໝົດ ແຕ່ຕອນນັ້ນນະບໍ່ເຄີຍຫຼຸບ. ອໍ ໂນນແທ້ນີ້ ເອົາໄປມາແລ້ວກະຄົນທີ່ບ້ານທ່າຫີນຜູ້ຕາຍຫັ້ນ ຢູ່ແຖວນີ້ແຫຼະ ເຂົາພັກພາອາໄສ ເພາະວ່າເຂົາມາຫຼົບເດ້ ເຂົາແຈ້ງການໃຫ້ວ່າຫຼົບອຸທົກກະໄພ ອຸທົກນ້ຳແຮງນ້ຳຖ້ວມ ເຂົາກໍມາຫຼົບຢູ່ນີ້ ເພາະວ່າສອງບ້ານທ່າຫີນບ້ານໃໝ່ກະເອົາງົວເອົາຄວາຍມາຜູກຢູ່ນີ້ໝົດ ບ່ອນທີ່ສູງບໍ່ເຄີຍນ້ຳຫຼຸບນ້ຳຖ້ວມຫັ້ນນະ. ອໍ ເອົາໄປມາ ມາເຂື່ອນແຕກແລ້ວກະແຮງກວ່າໃດໆອີກຄັ້ງນີ້. ແມ່ນຖ້ວມເບິດ. ຖ້ວມໝົດ ຫຼັງຄານີ້ຍັງເຫຼືອເທົ່າໃດເນາະ ໃຜກະຊິຮູ້ຊິເຫັນກະຫຼັງຄານີ້ຄົນຂີ່ຫຼາຍໆຫັ້ນ. ອໍ. ຄົນຂີ່ຫຼາຍໆ ຜູ້ນ້ອຍຜູ້ໃຫຍ່ນັ່ງຢູ່ເທິງເດ້ ເພິ່ນຂຶ້ນທາງອັນນ່າ ເພິ່ນລຽນໂຕະລຽນຕັ່ງ ແລ້ວກະທັບເພດານຂຶ້ນ ແລ້ວກະທັບກະເບື້ອງອອກ ເພິ່ນກະຂຶ້ນທາງນັ້ນໄດ໋. ອໍ ຂຶ້ນຫຼັງຄານີ້. ເອີ ຂຶ້ນຂີ່ຫຼັງຄາ. ໂອ້ ເຕັມຄົນ ມີພາບໜຶ່ງເດີ ຊິບອກ ເຂົ້າໄປເບິ່ງທາງໃນກັນ ພາໄປ ຫ້ອງຮຽນ ປ.1 ໂອ້ ດຽວນີ້ເພດານອອກໝົດເນາະ. ແມ່ນ ອັນນີ້ເວລາເຂົາມາຫຼົບນ້ຳຖ້ວມ ແລ້ວກໍເອົາໂຕະເອົາຕັ່ງລຽນ ແລ້ວກໍທັບເພດານຂຶ້ນ ແລ້ວກໍຂຶ້ນຢູ່ເທິງຫຼັງຄາ. ອໍ ຂຶ້ນໄປຢູ່ ໂຮງຮຽນນີ້ຫາກໍເປີດນຳໃຊ້ເປັນປີທີສາມບໍ່ນີ້ ປະມານນັ້ນ. ອໍ ກັບເພື່ອນປີສອງ ຫຼືວ່າປີສາມ ເຂົາເປີດນຳໃຊ້ ສຳເລັດການກໍ່ສ້າງແລ້ວເປີດນຳໃຊ້. ເປີດນຳໃຊ້ແລ້ວກໍຄືເຂື່ອນແຕກ ອັນນີ້ແຫຼະ ລຽນໂຕະລຽນຕັ່ງຊະນີ້ ແລ້ວກໍຜູ້ນ້ອຍຜູ້ແກ່ກໍຍູ້ກັນຂຶ້ນຢູ່ເທິງພຸ້ນ. ອໍ. ນ້ຳມັນມາ ຂຶ້ນກໍຂຶ້ນເປັນຂອງຍີ່ປຸ່ນ ເຂົາເຮັດມາດຕະຖານ. ຄັກຢູ່ ໜາດີ ຊິໄດ້ຝາໂປ່ງຢ້ຽມ. ແມ່ນ ກະຊິມີແຜນເພິ່ນຊິໄປນຳໃຊ້ແນວອື່ນ ກະແລ້ວແຕ່ທາງການເພິ່ນຊິອະນຸຍາດກ່ອນ. ອໍ. ແຕ່ບໍ່ທັນອະນຸຍາດບໍ່ ເພິ່ນຈັ່ງບໍ່ໄດ້ແກະໄປໃສ່ໝ່ອງອື່ນ. ອັນນີ້ມັນຍັງດີເບິດ ເປັນບ້ານເປັນອີ່ຫຍັງນີ້ ມາແກະໃສ່ໝ່ອງອື່ນນີ້ກະພໍໃຊ້ໄດ້. ໂອ້ ນ້ຳນີ້ກະຊິປະມານຊ່ຳນີ້ນີ້ແຫຼະ ຊ່ຳມັນອັນນີ້ ມີຫ້ອຍອັນນີ້ແດງໆນີ້. ແມ່ນໆ. ສູງພໍສົມຄວນເນາະ. ບັດແຖວບ້ານເກົ່າຫັ້ນ ຫຼຸບສາຍຕາຂ່າຍລຸນກາງນະ. ໂອ້. ຕາຂ່າຍກາງ ແຮງກາງ. ໂດຍ. ຫຼຸບ ເຫັນບໍ່ ຫຼັກເທົ່ານັ້ນ ລົ້ມເປັນສາຍ. ໂດຍ ໂດຍ. ຢູ່ຫັ້ນມັນດິນຕ່ຳ ນີ້ສູງແຫຼະ ດິນເປັນດິນສູງ ແຕ່ມັນຍັງຖ້ວມນະ ຄວາມນ້ຳມັນມາແຮງ. ໂດຍ. ປ້າ ພີ່ນ້ອງເອີຍ ອ້າຍເພິ່ນພາມາເລາະມາສຳຜັດກັບບັນຍາກາດເກົ່າໆ ຫຼືວ່າບ້ານເກົ່າ ບ້ານຮ້າງຂອງບ້ານອ້າຍເພິ່ນ ພາມາເລາະມາຫຼິ້ນມາສຳຜັດ ໂອ້ ໝາກສຸກເນາະ. ແມ່ນ. ເອີ ໝາກສີດາສາ ມີລູກດຽວຫັ້ນແຫຼະ. ຮະ ມັນຫຼົ່ນບໍ່? ເອີ ມີສອງໜ່ວຍ. ກໍຍັງມີຄົນມາຂີດມາຂຽນຢູ່ເນາະ. ເຂົາມາລ້ຽງງົວລ້ຽງຄວາຍບໍ່ ຄືວ່າ? ແມ່ນໆໆ. ເຂົາມາຂີດມາຂຽນ. ມັນຂຽນຈັ່ງໃດເດ? ເດ້. ໂອ້ ຮຽນທີໜຶ່ງ ການອ່ານ. ສໍກໍຈັກເອົາມາແຕ່ໃສ. ມັນຍັງສໍເກົ່າເທົ່ານັ້ນເດ. ອໍ ຜ່ານໄປ 6-7 ປີເນາະ. ແມ່ນ. 2018 ໂອ້ ດິນຂີ້ຕົມ. ເສຍດາຍໂຄງຮ່າງມັນຍັງແໜ້ນໜາຖາວອນດີ. ແຂງແຮງ. ເອົ້າ ມານຳອ້າຍເພິ່ນມາ ອັນນີ້ ມາເບິ່ງເຮືອນເກົ່າເພິ່ນ ເຮືອນເກົ່າຢູ່ບ້ານເກົ່າ ດົນແລ້ວບໍ່ໄດ້ມາ ເພິ່ນວ່າ. ໂອ້ ເພິ່ນບໍ່ໄດ້ມາອັນນີ້. ໂອ້ ດິນຢູ່ເທິງບໍ່? ເອີ ເພາະວ່າມັນຄາຢູ່ເທິງນີ້ ໜັກເນາະ ກໍເອົາເມືອອະນາໄມເອົາລົງ. ເອີ ປ່ອງຢອກປ່ອງຢ້ຽມມ້າງອອກບໍ່? ເອີ ແມ່ນ ທັນໄດ້ມີ. ໂອ້ ບໍ່ທັນໄດ້ໃສ່. ແມ່ນ. ເຮືອນເພິ່ນ ແຕ່ກ່ອນນີ້ ພື້ນນີ້ກໍຄືຊິບໍ່ປານນີ້ເນາະ. ບໍ່ ອັນນີ້ສູງປະມານ 40. ດິນນີ້ບໍ່? ບໍ່ ຈາກພື້ນດິນ ຈາກດິນ ສູງປະມານ 40. ແມ່ນ. ໂອ້ ອັນນີ້ເປັນໜອງ. ເອີ ເຕັມແຕ່ອັນນີ້ເນາະ. ໂອ້ ໂອ້ຍ ເຂົາລຸອີກ ຫົວວິດເວີຍ. ຈັກລຸທາງເຮັດຫຍັງລະ ກໍເລີຍບໍ່ຄິດຢາກມາກນະ ເອົາໄວ້ເບິ່ງ. ໄອ້ກົກໝາກເຫືອນີ້ກ່ອນບໍ່ມີດອກ. ອໍ ໄຫຼຕາມນ້ຳມາ. ອັນນີ້ຄືຊິເອົາບໍ່ໄດ້ແຫຼະ ແປ້ນນີ້ໄປເຮັດເຮືອນຢູ່ສວນ ຖຽງຢູ່ສວນ ຢູ່ໄຮ່ຢູ່ນານີ້ກໍຊິໄດ້ຢູ່. ຄັນວ່າເອົາມາມ້າງ ມາເອົາເຮັດອັນນີ້ໃໝ່ນີ້ ມັນຢາກບໍ່ງາມເລີຍ. ໄປ ຂຶ້ນເຮືອນນຳອ້າຍເພິ່ນບັດນີ້. ດິນຢູ່ເທິງກັນຍັງຄືກັນ. ຍັງບໍ່? ໂອ້ ທາງຫຼັງສັງກະສີ. ເດ້ ນ້ຳມັນຈະຢູ່ລະດັບນ້ຳ ລະດັບພຽງນະ. ເອີ ໂອ້ຍ ຈາກພື້ນດິນຊິບໍ່ ເກືອບ 10 ປາຍແມັດບໍ່? ເກືອບ 10 ແມັດບໍ່? ບໍ່ຮອດບໍ່? 7-8 ແມັດ 7-8 ແມັດເນາະ. ເອີ ຜູ້ ໂອ້ ນ້ຳຖືວ່າສູງເຕີບ ຖ້າວ່າທຽບໃສ່ກັບຫຼັງຄາແຖວນີ້ ກໍເກືອບຖ້ວມເລີຍຫຼັງຄາເບິ່ງນະ. ດິນ ມີແຕ່ດິນນ້ຳເຊໝົດ. ຕົ້ນຂຽນຂ້ອຍສະໄໝຂ້ອຍຮຽນມັດທະຍົມ. ນີ້ບໍ່? ແມ່ນ. ເຮືອນຫົວໜ້າອ້າຍບໍ່ຢູ່ນີ້? ເຮືອນເມຍ. ອໍ ອັນນີ້ເຮົາເຮັດເບິດແຫຼະ ເຮົາແອ້ມເຮົາຫຍັງນີ້ ເພິ່ນຍັງປູຟາກຈຳນວນໜຶ່ງ ພື້ນ ແລ້ວກະແອ້ມນີ້ມີແຕ່ຟາກເບິດ ຟາກໄມ້ໄຜ່. ແລ້ວເຮົາມາຢູ່ນຳເພິ່ນ ແລ້ວກະໄດ້ເຮັດອີ່ຫຍັງທຸກຢ່າງ. ໂດຍ ບໍ່ວ່າຈະແອ້ມ ແລ້ວກະຍົກລະດັບຄວາມສູງຂຶ້ນ ແລ້ວກະກໍ່ ແລ້ວກະວົງກໍ່ວົງກົບນີ້ເຮັດມາໂດຍມືໝົດ. ອໍ ສ່ວນຫຼາຍບໍ່ໄດ້ຈ້າງເຂົາ. ໂດຍ ບໍ່ສູ້ຈ້າງເຂົາ. ໝ່ອງນີ້ແມ່ນຄັນໄດຂຶ້ນບໍ່? ບໍ່ ຂ້ອຍຕັດອອກ ແລ້ວກະອິ້ວຈັກລົດຂຶ້ນມາ ເອົາຈັກລົດຂຶ້ນ ເອົາຂຶ້ນແບບດ່ວນໆນະ ມັນມາແຮງ ຂຶ້ນແລ້ວກະປະຢູ່ນີ້ ໄປມານ້ຳຖ້ວມຄືເກົ່າ ໄປຈັກຊິເຮັດຢູ່ ແລ້ວກະຂ້ອຍກະນ້ຳມາ ຮືໆໆ ຂ້ອຍເອົາເຄື່ອງຂຶ້ນເທິງອັນນີ້ນີ້ ເອົາປູໄມ້ຈຳນວນໜຶ່ງຢູ່ເທິງ ເອົາຂຶ້ນມາແລ້ວ ເອົາໄປມານ້ຳມັນກະຮອດເທິງນັ້ນ ໄປຈັກເຮັດ ກໍປະ ແລ້ວຂ້ອຍກະຍ່າງແລ່ນ ແລ້ວກະມ້າງຕົວນັ້ນອອກ ແລ້ວກະຂຶ້ນຢູ່ຫຼັງຄາ. ເອີ ຢູ່ຫຼັງຄາເລີຍ. ເຈົ້າຢູ່ຫຼັງຄາເລີຍ? ແມ່ນ ບັດເຂົາມາຮັບເອົາ ແລ້ວກະລົງທາງໃດມາທາງນີ້ ເອີ ຂ້ອຍລົງທາງນີ້ ແລ້ວຕອນນີ້ນ້ຳມັນໄຫຼແຮງ ແລ້ວກະເຮືອມາຈອດຢູ່ນີ້ ແລ້ວກະລົງທາງຊົນຫຼັງຄາຕົວນັ້ນເລີຍ ລົງໃສ່ເຮືອເລີຍ. ເອີ ເຮືອກະແລ່ນໄປພຸ້ນ ໄປໂຮງຮຽນ ເມືອພຸ້ນເລີຍ ທາງນີ້ມັນແລ່ນບໍ່ໄດ້ ນ້ຳ. ອໍ ອັນນີ້ທາງອອກຕອນນ້ຳຖ້ວມ. ຊີວິດບ່າວພັນຕາງອນ ລອດມາ ກວ່າຊິລອດມາໄດ້ ອາໄສຂີ່ຫຼັງຄາຫັ້ນແຫຼະ ຢູ່ເທິງຫຼັງຄາເພິ່ນຄືກັນ. ຫຼັງຄາຫຼັງນີ້ຊິແມ່ນຖ້ວມເບິດເລີຍ. ໄດ້ເຫັນບ້ານເກົ່າແລ້ວບັດນີ້ ມາກັບເຈົ້າຂອງເຮືອນເພິ່ນ ເພິ່ນມາຢ້ຽມຢາມມາເບິ່ງເຮືອນຊານບ້ານຊ່ອງ ບ່ອນເຄີຍຢູ່ອູ່ເຄີຍນອນແຕ່ສະໄໝກ່ອນ ຫຼາຍສິບປີມາແລ້ວ ຫຼາຍປີມາແລ້ວ ກະມື້ນີ້ ຫາກະມື້ນີ້ໄດ້ມາອີກເທື່ອໜຶ່ງ. ຂາຍເປັນດິນຊາຍ ດິນຊາຍ ເໝິດຢູ່ເທິງກໍຍັງດິນ ກໍມາຂາຍຢູ່ເທິງ ປະຫຍັງເລີຍ. ເອີ ພີ່ນ້ອງເອີຍ ຕອນມາທຳອິດເຮົາຄິດຢ້ານ ຢ້ານ. ອັນນີ້ແມ່ນເຮືອເນາະ ອັນນີ້ເນາະ. ບໍ່ ເລົ້າເຂົ້າ ເລົ້າເຂົ້າບໍ່? ເລົ້າເຂົ້າມ້າງແລ້ວ ບໍ່ຈັກຊິເອົາ ມັນໂດກມັນຫັກ. ເອີ ເຂົາມີສອງຫຼັງ ແບບວ່າຂອງຜູ້ເຖົ້າ ຫຼັງໜຶ່ງ. ເອີ ບ້ານຫຼັງຂອງເຮົາແມ່ນຢູ່ພຸ້ນນະ. ໂອ້ ໂອ້ ບາງຢ່າງນີ້ກໍສຸກພໍດີ ເຄື່ອງປູກ ຜົນລະໝອກລະໄມ້ກໍຫຼາຍ ນີ້ສຸກແລ້ວບາງຢ່າງ ແຕ່ວ່າຊິມີຄົນຊິຖ້າເຮົານີ້ ຢ້ານອີ່ຕົນເພິ່ນຊິອອກເມືອເລີຍ ຊີ້ແຫຼະ. ເອົາ ມີຄົນເກັບມາໃຫ້ ໃຄແນ່ເນາະ ອັນນີ້ເກັບແລ້ວເອົາໄປກິນເອງ ບໍ່ແບ່ງກັນກິນອີກ. ຄືປູກມັນນີ້ຄືຊິເປັນຫົວດີຢູ່ ເບິ່ງອັນ ມັນເປັນດິນພູໄຟຄືກັນເນາະ. ເອີຍ ທາງອອກໄປເຮັດຖຽງນາພຸ້ນ. ມາບ້ານຈັດສັນໃໝ່ແຫຼະພີ່ນ້ອງ ຈາກບ້ານເກົ່າມາບ້ານໃໝ່ ມາເຮືອນອ້າຍຊອຍເພິ່ນຄືເກົ່າ. ມື້ນີ້ເພິ່ນພາຄົນດັງມາເຮືອນອີກ ພາ ດົນໆຈຶ່ງໄດ້ມາສະໜາມໄຊ ກະຫາກາຍໄປກາຍມາຢູ່ ແຕ່ວ່າຫາກັນມື້ນີ້ໄດ້ແວ່ເຮືອນອ້າຍໃຫຍ່ເພິ່ນ ອ້າຍຊອຍວອຍ. ກຳລັງແວ່ບໍ່? ກຳລັງໄດ້ແວ່ຄັ້ງແລກ ຜ່ານໄປຜ່ານມາຢູ່. ໂອ້ ຫາແນວແກ້ຮີດບໍ່? ໂອ້ ໂອ້ ຍົກໄປລະ ແກ້ຮີດອີກ. ໂອ້ຍ ມາບ້ານເພິ່ນນີ້ຮີດຫຼາຍເນາະ ຮີດຫຼາຍ.